ສະບາຍດີ ບັນດາທ່ານການນຳພັກລັດ, ພະນັກງານປະຕິວັດອາວຸໂສ, ພະນັກງານບຳນານ, ບັນດາທ່ານພໍ່ແມ່ພີ່ນ້ອງປະຊາຊົນຊາວແຂວງຈຳປາສັກທີ່ນັບຖືຮັກແພງ. ຂ້າພະເຈົ້າ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ຊຸດທີ 10 ໃນໝາຍເລກ 2. ກ່ອນອື່ນກໍສະແດງຄວາມຮູ້ສຶກເປັນກຽດ ແລະ ພາກພູມໃຈ ທີ່ໄດ້ຮັບຄວາມເຊື່ອໝັ້ນ, ຄວາມໄວ້ວາງໃຈຈາກການຈັດຕັ້ງທຸກຂັ້ນ, ທຸກພາກສ່ວນ, ກໍຄືພໍ່ແມ່ປະຊາຊົນ ທີ່ໄດ້ໃຫ້ການສະໜັບສະໜູນມາໂດຍຕະຫຼອດ ໃຫ້ຂ້າພະເຈົ້າໄດ້ອອກຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນີ້. ກໍຄືບັນດາທ່ານໄດ້ຮັບຮູ້ຮັບຊາບ, ສະພາຂອງພວກເຮົາແມ່ນການຈັດຕັ້ງໜຶ່ງທີ່ມີຄວາມໝາຍ, ມີຄວາມສຳຄັນ, ແມ່ນອົງການແຫ່ງສິດອຳນາດລັດສູງສຸດ ທີ່ເຮັດບົດບາດໃນການເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນບັນດາເຜົ່າຂອງພວກເຮົາ ເພື່ອເຮັດວຽກງານຕົກລົງບັນຫາສຳຄັນຂອງຊາດຂອງແຂວງ, ເຮັດບົດບາດໃນການພິຈາລະນາກ່ຽວກັບບັນດານິຕິກຳ ນັບແຕ່ລັດຖະທຳມະນູນ, ກົດໝາຍ ແລະ ກະນິຕິກຳລຸ່ມກົດໝາຍ. ນອກຈາກນັ້ນຍັງເຮັດບົດບາດທີ່ສຳຄັນຫຼາຍ ແມ່ນການຕິດຕາມກວດກາການເຄົາລົບ ແລະ ການປະຕິບັດກົດໝາຍ, ເຊິ່ງຍາມໃດສະພາກະມີບົດບາດທີ່ມີກຽດສະຫງ່າຢູ່ສະເໝີ. ສະນັ້ນໃນໄລຍະຜ່ານມາຂອງສະພາຊຸດກ່ອນ ກໍຄືຊຸດທີ 9 ຂອງສະພາແຫ່ງຊາດ, ສະພາປະຊາຊົນແຂວງຊຸດທີ 4, ຂ້າພະເຈົ້າໃນນາມເລຂາພັກແຂວງ ກໍໄດ້ເຫັນວ່າສະມາຊິກສະພາພວກເຮົາ ບໍ່ວ່າແຫ່ງຊາດກໍດີ ຂອງແຂວງ ແມ່ນໄດ້ປະຕິບັດສິດໜ້າທີ່ພາລະບົດບາດນີ້ເຕັມສ່ວນ, ເຮັດໃຫ້ຫຼາຍວຽກຫຼາຍງານໃນການປະສານງານກັບອົງການປົກຄອງແຂວງ ກໍມີຄວາມສະດວກລົງລຽນ. ສຳຄັນທີ່ສຸດແມ່ນສາມາດແກ້ໄຂບັນຫາຄຳສະເໜີຂອງປະຊາຊົນຈາກ 2,800 ກວ່າເລື່ອງ, ເຊິ່ງປັດຈຸບັນນີ້ພວກເຮົາກໍຄ່ອຍອະທິບາຍ, ຄ່ອຍມີວິທີກົນໄກແກ້ໄຂຕາມຂັ້ນຕອນຂອງກົດໝາຍ, ເຊິ່ງປັດຈຸບັນນີ້ກໍເຫຼືອຢູ່ 97 ເລື່ອງ. ໃນນີ້ບັນຫາທີ່ພົ້ນເດັ່ນທີ່ສຸດ ແມ່ນເຮົາໄດ້ສຸມໃສ່ແກ້ໄຂບັນຫາເສັ້ນທາງເນາະ ໄປມາລະຫວ່າງແຂວງກັບແຂວງ, ເມືອງກັບເມືອງ, ໂດຍສະເພາະບ້ານກັບບ້ານ, ເຊິ່ງໄດ້ແກ້ໄຂປົດລັອກບ້ານທີ່ຍັງບໍ່ທັນພົ້ນທຸກໃນຫົກບ້ານ, ເຊິ່ງປັດຈຸບັນນີ້ແມ່ນສຳເລັດ 100 ສ່ວນ 100, ແຕ່ພວມສຸມໃສ່ແກ້ໄຂຄອບຄົວທີ່ຍັງບໍ່ທັນພົ້ນທຸກໃນ 2,000 ກວ່າຄອບຄົວ ກໍເທົ່າກັບ 2 ເປີເຊັນ. ອັນນັ້ນອັນໜຶ່ງ. ນອກຈາກນີ້ກໍໄດ້ສຸມໃສ່ປົດລັອກກ່ຽວກັບຄູອາສາສະໝັກທີ່ມີ 200 ກວ່າທ່ານ, ເຊິ່ງມາຮອດກ່ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ພວກເຮົາໄດ້ສຸມໃສ່ແກ້ໄຂ. ສະນັ້ນບັນຫາຂໍ້ສະເໜີຕ່າງໆຂອງປະຊາຊົນກໍຄ່ອຍໝົດໄປເທື່ອລະໜ້ອຍ. ພ້ອມກັນນັ້ນ ໃນໂອກາດນີ້ ຂ້າພະເຈົ້າກໍຢາກຍົກໃຫ້ເຫັນຕື່ມ ສະເພາະໃນຕໍ່ໜ້ານີ້ແລ້ວ ໃນຖານະທີ່ເປັນເລຂາຄະນະບໍລິຫານງານພັກ ໄດ້ມີໂອກາດສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ນີ້, ຫາກໄດ້ຮັບຄວາມເຊື່ອໝັ້ນ, ຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນ ຫຼື ຜູ້ມີສິດເລືອກຕັ້ງນີ້, ກ່ອນອື່ນໝົດ ຂ້າພະເຈົ້າຄິດວ່າ ໜຶ່ງ ຈະເປັນແບບຢ່າງທີ່ດີເນາະ ໃຫ້ແກ່ສະມາຊິກພັກ ພະນັກງານ ກໍຄືພໍ່ແມ່ປະຊາຊົນໃນທຸກສະຖານທີ່ ທຸກເວລາເນາະ. ອັນທີສອງ ຈະຕັ້ງໜ້າປະຕິບັດສິດໜ້າທີ່ພາລະບົດບາດຂອງສະມາຊິກສະພາແຫ່ງຊາດຢ່າງເຕັມສ່ວນ ເພື່ອພ້ອມກັນປະຕິບັດເຮັດບົດບາດໃນການພິຈາລະນາບັນຫາສຳຄັນຂອງຊາດໃຫ້ຖືກຕ້ອງ, ເອົາໃຈໃສ່ໃນການພິຈາລະນາບັນດາກົດໝາຍ ນິຕິກຳຕ່າງໆ ໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ກະແນວທາງນະໂຍບາຍຂອງພັກ. ອັນສຳຄັນທີ່ສຸດ ຈະໝັ່ນລົງໃກ້ຊິດຕິດແທດຮາກຖານ ເພື່ອກຳສະພາບຕົວຈິງ, ງ່ຽງຫູຟັງປະຊາຊົນ ເພື່ອນຳມາອະທິບາຍ, ນຳພາ ແລະ ກະແກ້ໄຂ ໂດຍການສົມທົບກັບອົງການປົກຄອງທີ່ມີພາລະບົດບາດໜ້າທີ່ຕາມກົດໝາຍທີ່ກຳນົດໄວ້. ໃນໂອກາດທີ່ຂ້າພະເຈົ້າໄດ້ອອກຮັບສະໝັກເລືອກຕັ້ງນີ້, ພວກເຮົາຈະໄດ້ພ້ອມກັນລົງພົບປະກັບປະຊາຊົນຕົວຈິງ ພ້ອມກັບບັນດາທ່ານຜູ້ທີ່ສະໝັກ, ເຊິ່ງແຂວງຈຳປາສັກພວກເຮົາມີຜູ້ອອກຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດນີ້ ມີທັງໝົດ 20 ທ່ານ, ເຊິ່ງຈະເລືອກຮັກສາໄວ້ 15 ທ່ານ ແລະ ຂີດອອກຫ້າທ່ານ, ແລະ ສະມາຊິກສະພາປະຊາຊົນແຂວງ ຫຼືວ່າ ສສຂ ຈະອອກຮັບສະໝັກເລືອກຕັ້ງຊຸດນີ້ທັງໝົດແມ່ນ 70 ທ່ານ, ຈະຮັກສາໄວ້ 50 ຂີດອອກ 20 ທ່ານ. ເຊິ່ງບັນດາທ່ານທີ່ສະໝັກເລືອກຕັ້ງ ບໍ່ວ່າສະມາຊິກສະພາແຫ່ງຊາດ ສະມາຊິກສະພາປະຊາຊົນແຂວງ ເບິ່ງແລ້ວແມ່ນໄດ້ຮັບຄວາມເຊື່ອໝັ້ນເນາະ ຈາກການຈັດຕັ້ງພໍ່ແມ່ປະຊາຊົນ ລ້ວນແລ້ວແຕ່ມີມາດຕະຖານ ແລະ ເງື່ອນໄຂຄົບຖ້ວນ. ຕ່າງແຕ່ວ່າອີງໃສ່ແຜນກຳນົດໂກຕາ ແມ່ນພວກເຮົາຈະໄດ້ກຳນົດສະມາຊິກສະພາແຫ່ງຊາດແມ່ນ 15 ທ່ານ ຕ້ອງໄດ້ຮັກສາໄວ້, ສະມາຊິກສະພາປະຊາຊົນຂັ້ນແຂວງຈະຮັກສາໄວ້ 50 ທ່ານ ເພື່ອສືບຕໍ່ປະຕິບັດພາລະບົດບາດຂອງສະພາພວກເຮົາ ຕາມທີ່ກຳນົດໄວ້ໃນກົດໝາຍ. ຖືໂອກາດນີ້ ຂ້າພະເຈົ້າເຫັນວ່າແຂວງຈຳປາສັກແມ່ນມີຄວາມພ້ອມຮອບດ້ານ 100 ສ່ວນ 100% ໂດຍສະເພາະແມ່ນຈະສຸມໃສ່ເຮັດວຽກງານຮັບປະກັນ ເຮັດໃຫ້ຜູ້ມີສິດໃນການໄປປ່ອນບັດເລືອກຕັ້ງ ໄດ້ໄປໃຊ້ສິດນີ້ 100 ສ່ວນ 100 ເຊິ່ງປັດຈຸບັນນີ້ ປະຊາກອນທົ່ວແຂວງກໍມີ 800,000 ກວ່າທ່ານ, ຜູ້ມີສິດເລືອກຕັ້ງແມ່ນ 400,000 ເທົ່າກັບ 50% ແລ້ວກໍມີໜ່ວຍເລືອກຕັ້ງທັງໝົດ 615 ໜ່ວຍ ເຊິ່ງໄດ້ມີຄວາມພ້ອມຮອບດ້ານ. ອັນນີ້ກໍແມ່ນພວກເຮົາຕ້ອງໃຫ້ມັນໄດ້ 100 ສ່ວນ 100. ອັນທີສອງ ເຮັດໃຫ້ຜູ້ມີສິດເລືອກຕັ້ງທີ່ໄປປ່ອນບັດຫັ້ນໃຫ້ຖືກຕ້ອງເນາະ ຕາມລະບຽບແມ່ນ 100 ສ່ວນ 100. ອັນທີສາມ ກໍຈະຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມໄປເຖິງຄວາມເປັນລະບຽບຮຽບຮ້ອຍໃຫ້ໄດ້ 100 ສ່ວນ 100. ອັນທີສີ່ ເຮັດໃຫ້ການປ່ອນບັດເລືອກຕັ້ງຊຸດນີ້ແມ່ນມີຄວາມໂປ່ງໃສ, ສາມາດກວດສອບໄດ້. ອັນສຳຄັນກໍແມ່ນທັນຕາມກຳນົດເວລາ 100 ສ່ວນ 100. ສັງລວມແລ້ວເຫັນວ່າທົ່ວແຂວງຈຳປາສັກ ນັບແຕ່ຂັ້ນຮາກຖານຂຶ້ນມາຮອດອ້ອມຂ້າງແຂວງນີ້ ເຫັນວ່າຂະບວນການເນາະ ປັບປຸງວຽກງານຂອງຕົນເອງ, ຂະບວນການປະດັບປະດາອະນາໄມ, ຂະບວນການລົງຮາກຖານ ຫຼືອື່ນໆ ເປັນຂະບວນການປານປາງບຸນໃຫຍ່. ສະນັ້ນ ໃນເງື່ອນໄຂສະພາບນີ້ ຍິ່ງກວ່າເວລາໃດໝົດ ເຫັນວ່າແຂວງຈຳປາສັກພວກເຮົາເອງແມ່ນມີຄວາມພ້ອມຮອບດ້ານເຂົ້າສູ່ໃນການເລືອກຕັ້ງ. ສະນັ້ນຈຶ່ງຮຽກຮ້ອງພໍ່ແມ່ປະຊາຊົນ ໂດຍສະເພາະແມ່ນການຈັດຕັ້ງທຸກພາກສ່ວນ ຈົ່ງສືບຕໍ່ເຮັດວຽກງານຮັບປະກັນດັ່ງກ່າວໃຫ້ໄດ້ສີ່ຄາດໝາຍ 100 ສ່ວນ 100. ຮຽກຮ້ອງຜູ້ມີສິດປ່ອນບັດເລືອກຕັ້ງ ຢ່າລືມໄປໃຊ້ສິດຂອງຕົນເອງເນາະ ໃຫ້ໄດ້ສີ່ຄາດໝາຍ 100 ສ່ວນ 100 ຕາມລະບຽບຂອງການເລືອກຕັ້ງ ໃນວັນທີ 22 ເດືອນກຸມພາ ປີ 2026 ນີ້. ຢ່າລືມເດີ້. ຂໍຂອບໃຈ.